ໃນວັນທີ 5 ກຸມພາ 2026 ນີ້, ທີ່ຫ້ອງການກຸ່ມບ້ານສົມບູນ ເມືອງພູວົງ ແຂວງອັດຕະປື ໄດ້ມີພິທີມອບພື້ນຖານໂຄງການຮ່ວມມືກໍ່ສ້າງກຸ່ມບ້ານສົມບູນຂຶ້ນ, ໂດຍການເປັນປະທານຂອງສະຫາຍພົນຕີ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວຫວຽດນາມ, ສະຫາຍພັນເອກ ໂງແມງຮຸງ ອຳນວຍການບໍລິສັດມິດຕະພາບ 206 ກອງບັນຊາການທະຫານເຂດ 5 ສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາກົມກອງການນຳແຂວງ, ກອງບັນຊາການທະຫານແຂວງ, ຕະຫຼອດຮອດບັນດາກຸ່ມບ້ານ ແລະ ປະຊາຊົນເຂົ້າຮ່ວມ. ສະຫາຍພັນຕີ ເພັດສະໝອນ ພວງສະຫວັດ ວິຊາການພະແນກແຜນການຍຸດທະສາດ ກົມສູ້ຮົບ ກົມໃຫຍ່ເສນາທິການກອງທັບ ຕາງໜ້າກອງເລຂາໂຄງການຮ່ວມມືພັດທະນາກຸ່ມບ້ານຊາຍແດນລາວຫວຽດນາມ ໄດ້ຂຶ້ນລາຍງານແຜນການກ່ຽວກັບການມອບພື້ນທີ່ໂຄງການຮ່ວມມືກໍ່ສ້າງກຸ່ມບ້ານສົມບູນ, ໂດຍແມ່ນສຸມໃສ່ປັບປຸງພື້ນຖານໂຄງລ່າງທີ່ສຳຄັນຂອງກຸ່ມບ້ານ ເປັນຕົ້ນແມ່ນລະບົບເສັ້ນທາງຄົມມະນາຄົມ, ສາທາລະນະສຸກ, ວຽກງານການສຶກສາ, ລະບົບໄຟຟ້າ, ລະບົບນ້ຳລິນຊົມໃຊ້ ແລະ ໂຄງການສົ່ງເສີມກະສິກຳການຜະລິດ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ, ໂດຍຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນພິທີ, ບັນດາອະນຸກຳມະການຄະນະຮັບຜິດຊອບ ແລະ ບັນດາອຳນາດການປົກຄອງບ້ານ ກໍໄດ້ຜັດປ່ຽນກັນປະກອບຄຳຄິດເຫັນກ່ຽວກັບໂຄງການກໍ່ສ້າງກຸ່ມບ້ານສົມບູນ ເມືອງພູວົງ ແຂວງອັດຕະປື. ບົນພື້ນຖານແມ່ນເປັນເອກະພາບກັນໃນບັນດາກິດຈະການກໍ່ສ້າງທີ່ສຳຄັນ ເພື່ອໃຫ້ສຳເລັດຕາມແຜນການ ແລະ ເວລາທີ່ໄດ້ກຳນົດໄວ້. ໂອກາດນີ້, ສະຫາຍພົນຕີ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວຫວຽດນາມ ໄດ້ເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນການພົວພັນປະສານງານລະຫວ່າງອຳນາດການປົກຄອງຂັ້ນບ້ານ, ກຸ່ມບ້ານ, ຕະຫຼອດຮອດອົງການຕ່າງໆທີ່ກ່ຽວຂ້ອງ ເພື່ອພ້ອມກັນເຮັດໜ້າທີ່ໃຫ້ມີປະສິດທິຜົນ ແລະ ມີຜົນສຳເລັດ, ພ້ອມທັງຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາບ້ານ ຈົ່ງພ້ອມກັນໃຫ້ມີສ່ວນຮ່ວມ ແລະ ການຮ່ວມມືກັບບັນດາບໍລິສັດທີ່ລົງເຄື່ອນໄຫວບຸກເບີກພື້ນທີ່ຕ່າງໆ ເພື່ອກໍ່ສ້າງໃຫ້ກຸ່ມບ້ານດັ່ງກ່າວ ໃຫ້ເປັນກຸ່ມບ້ານພັດທະນາໃນຕໍ່ໜ້າ ແລະ ເພື່ອເຮັດໃຫ້ວຽກງານບຸກທະລຸດ້ານຕ່າງໆ ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ໄປພ້ອມກັນນັ້ນ, ຄະນະດັ່ງກ່າວຍັງໄດ້ລົງກວດກາພື້ນທີ່ບຸກເບີກ ເພື່ອກໍ່ສ້າງເປັນກຸ່ມບ້ານ ເປັນຕົ້ນແມ່ນຫ້ອງການກຸ່ມບ້ານ, ສາທາລະນະສຸກ, ລະບົບຄົມມະນາຄົມ, ການຜະລິດປູກຝັງລ້ຽງສັດ ແລະ ວຽກງານອື່ນໆອີກຈຳນວນໜຶ່ງ. ເຮົາກະໃນນາມຕາງໜ້າປະຊາຊົນທຸກທົ່ວໜ້າໃນບ້ານສົມບູນ ກະຮູ້ສຶກພາກພູມໃຈ ແລະ ດີໃຈຫຼາຍທີ່ພັກລັດຂັ້ນເທິງທີ່ມາພັດທະນາເຂດກຸ່ມບ້ານສົມບູນນີ້ເນາະ ຖືວ່າດ້ານພື້ນຖານໂຄງລ່າງ ແລະ ອື່ນໆເນາະ ເຮົາກະຮູ້ສຶກດີໃຈຫຼາຍ ແລະ ໃຫ້ການຮ່ວມໄມ້ຮ່ວມມືທຸກສິ່ງຢ່າງ ທຸກຂໍ້ເນາະ ທີ່ທາງບໍລິສັດໃນນາມເປັນຕົວແທນໃຫ້ທາງກະຊວງປ້ອງກັນປະເທດສອງປະເທດ ກໍຄືລາວ ແລະ ຫວຽດນາມ ທີ່ມາສະໜັບສະໜູນ ແລະວ່າມາລົງທຶນຢູ່ເຂດກຸ່ມບ້ານນີ້. ທາງເຮົາໃນນາມອົງການຈັດຕັ້ງ ແລະກະພ້ອມດ້ວຍປະຊາຊົນລາວບັນດາເຜົ່າ ກະຮູ້ສຶກດີໃຈຫຼາຍ.